ສຸດເຂດໂຕເມືອງແລ້ວເດ້ບັດນີ້ນະ. ອອກວິດໜຶ່ງກໍຊິເປັນຊານເມືອງ ເປັນປີ້ງໆ ຍ່າງໆ ອາຫານສຳເລັດ ຈະເຂົ້າໄປເລາະຊື້ເຄື່ອງຊື້ຂອງຢູ່ຕະຫຼາດ. ອັນນີ້ມີເມືອງທອງຄຳນີ້ກໍບໍລິສັດຕ່າງໆຫຍັງກໍເຂົ້າມາພັດທະນາ ເຂົ້າມາຢູ່ເຂົ້າມາອາໄສ ປະຊາຊົນ ປະຊາກອນ ພໍ່ຄ້າຊາວຂາຍກໍຫຼັ່ງໄຫຼກັນເຂົ້າມາຢ່າງໜາແໜ້ນເລີຍ. ຄັກຢູ່ໃດ໋ ແບບຊີໂນເລີຍ. ຊ່ອງໄກ່ ຕົວນີ້ດີໆ. ໂອ້ ມາເບິ່ງລົດໄຟຟ້ານີ້ ຕົວນີ້ເທົ່າໃດອ້າຍ? 16 ລ້ານກີບ. ຊ່ອງໄກ່ເດ້ 20 ຫວາ? 12 ລ້ານ. ຕົວນີ້ແລ່ນໄວເທົ່າໃດຕົວນີ້? ຈັກກິໂລແມັດ? 60 ກິໂລແມັດຕໍ່ຊົ່ວໂມງ. ຕົວນີ້ເທົ່າໃດ? ໂອ້ ແລ່ນໄວ 90 ກິໂລແມັດເລີຍຕົວນີ້ເນາະ. ສະບາຍດີທຸກຄົນ ຕອນນີ້ຢູ່ທີ່ເມືອງວິລະບູລີ ແຂວງສະຫວັນນະເຂດເນາະ. ເດີນທາງມາເມືອງວິລະບູລີ ຈະພາທຸກຄົນມາເລາະເບິ່ງວິຖີຊີວິດຂອງຊາວເມືອງວິລະບູລີເນາະ. ດົນແລ້ວບໍ່ໄດ້ມາເນາະ ບໍ່ໄດ້ອັບເດດຢູ່ແຖວນີ້ນະທຸກຄົນເອີຍ. ເມືອງນີ້ເປັນເມືອງຂອງຄົນຊົນເຜົ່າຜູ້ໄທເດ້ ຕັ້ງຢູ່ເຂດພູດອຍເນາະ ຫ່າງຈາກຕົວເມືອງສະຫວັນນະເຂດ 240 ກິໂລແມັດ 220 240 ນີ້ແຫຼະທຸກຄົນເອີຍ. ໄປເລາະເບິ່ງບັນຍາກາດພາຍໃນຕົວເມືອງເນາະ. ລົດແທັກເຕີຄັນນີ້ ຕອນນີ້ເວລາບ່າຍ 3 ໂມງ 40 ນາທີ. ໄປທຸກຄົນ ຂີ່ລົດເລາະບາດນີ້. ເສັ້ນທາງນີ້ຄືເສັ້ນທາງໝາຍເລກ 28A ມີຄວາມຍາວປະມານ ໜ້າຈະປະມານ 100 ກິໂລແມັດ ປະມານນັ້ນແຫຼະທຸກຄົນເອີຍ. ຈາກເມືອງເຊໂປນຫາເມືອງວິລະບູລີນີ້ ແຕ່ວ່າຈາກຕົວເມືອງເຊໂປນເຖິງຕົວເມືອງວິລະບູລີແທ້ໆນີ້ກໍປະມານ 44 ກິໂລແມັດ. ແຕ່ວ່າເສັ້ນທາງນີ້ມັນຈະຜ່ານກາຍເມືອງວິລະບູລີໄປຮອດພຸ້ນແຫຼະ ເຂດຊານເມືອງພຸ້ນແຫຼະ ໜ້າຈະປະມານ 100 ກິໂລແຫຼະທັງໝົດ. ບໍ່ລະກໍບໍ່ແນ່ໃຈວ່າມັນຈະຕົກຢູ່ເທົ່າໃດແທ້ເນາະ ແຕ່ວ່າຄ່າວໆໜ້າຈະປະມານ 100 ນີ້ແຫຼະ 100 ຫຼື 90 ປະມານນີ້ແຫຼະ ກໍໄດ້ ພຸ້ນແຫຼະ ໄປຮອດເຂດຈຸດຊຸມເມືອງວັງພຸ້ນແຫຼະ ແລ້ວຈຶ່ງຕໍ່ໃສ່ເມືອງ ອັນຫຍັງ ເມືອງໄຊບົວທອງ ໄປທຸກຄົນ ແລ້ວກໍຕົກໃສ່ເຂດເສັ້ນທາງໝາຍເລກ 10 ອອກໃສ່ພຸ້ນແຫຼະ ເຊໂນພຸ້ນເລີຍ. ເປັນເມືອງຄົນຊົນເຜົ່າຜູ້ໄທ. ພາຍໃນຕົວເມືອງນີ້ມີວັດໜຶ່ງແຫ່ງ ນັ້ນກໍຄືວັດບ້ານບູຄຳ. ໄປນີ້ອີກປະມານ 50 ແມັດ ແລ້ວຈະມີທາງລ້ຽວຊ້າຍ ລ້ຽວເຂົ້າໄປໃນປະມານ 100 ແມັດ ກໍຈະຮອດວັດ ວັດຢູ່ເທິງໂນນພູ. ເປັນເມືອງທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທາງທຳມະຊາດ. ນັ້ນກໍຄືບໍ່ແຮ່ ອັນໄດ້ແກ່ທອງຄຳ, ເຫຼັກ, ໂກລ, ຊືນ ແລະ ຢູເຣນຽມ. ໂອ້ ຫຼາຍຊະນິດເລີຍເດ້ ແຕ່ວ່ານັບບໍ່ຄົບຫັ້ນແຫຼະ. ມີທັງເພັດທັງພອຍ ແຕ່ວ່າຫຼາຍທີ່ສຸດນັ້ນກໍຄືພວກແຮ່ຄຳນັ້ນແຫຼະ ຫຼືວ່າແຮ່ທອງຄຳ. ພາບອາດຈະຄ່ຳໆໜ້ອຍໜຶ່ງ ເພາະວ່າເຮົາຖ່າຍຍ້ອນແສງ. ເມືອງນີ້ເປັນເມືອງທີ່ວ່າມີການຂຸດຄົ້ນທອງຄຳຫຼາຍທີ່ສຸດ. ຄັນຊິວ່າແລ້ວກະອັນດັບໜຶ່ງຂອງປະເທດລາວພຸ້ນລະ ຄັນບໍ່ໜຶ່ງກະສອງແຫຼະ ລະຫວ່າງຢູ່ເມືອງວິລະບູລີນີ້ກັບຢູ່ເມືອງຫຍັງ ບໍລິຄຳໄຊບໍ ທາງເຂດພູເບ້ທາງພຸ້ນລະ ທາງຫຼັກ 20 ພຸ້ນນະ ທາງພຸ້ນກະໃຫຍ່ຄືກັນເດ້. ປັນເມືອງທີ່ຜູ້ຄົນອາໄສຢູ່ໜາແໜ້ນ, ແຕ່ວ່າໃນຍາມກາງເວັນແບບນີ້ນີ້ ຜູ້ຄົນນີ້ກໍງຽບສະຫງັດດີ ເພາະວ່າເຂົາເຈົ້າໄປວຽກໄປງານໝົດ. ອອກນອກໆຈາກຕົວເມືອງໜ້ອຍໜຶ່ງນີ້ ອາຊີບຫຼັກຂອງຊາວເມືອງກໍຄືການເຮັດນາ ເຮັດໄຮ່ເຮັດສວນ ລ້ຽງສັດ ປູກພືດກະສິກຳ ນັ້ນກໍຄືປູກໄມ້ວິກ ໄມ້ຢາງບົງ ປູກຢາງພາລາ ມັນຕົ້ນ ຫຼືວ່າມັນສຳປະຫຼັງ ປູກອ້ອຍ. ຕົວເມືອງມີການຂະຫຍາຍຕົວຢ່າງຕໍ່ເນື່ອງໃດ໋ ເພາະວ່າໄດ້ທ່າແຮງຈາກເມືອງທອງຄຳ ຫຼືວ່າເມືອງແຮ່ທາດຕ່າງໆຫັ້ນລະ. ນ້ຳມັນເບິ່ງມື້ຊືນນີ້ຢູ່ທີ່ 1 ລິດຕໍ່ 47,000 ກີບ ນ້ຳມັນກາຊວນ ຫຼືວ່ານ້ຳມັນດີເຊວຫັ້ນນະ. ສະເພາະເບນຊິນ ຫຼືວ່ານ້ຳມັນແອັດຊັງ ລິດໜຶ່ງຢູ່ທີ່ 43,000 ກີບ. ສຸດເຂດຕົວເມືອງແລ້ວເດ້ບັດນີ້ນະ. ອອກວິດນີ້ກໍຊິເປັນຊານເມືອງ. ດຽວມັນຈະມີທາງລ້ຽວໄປທາງຊ້າຍ, ດຽວວ່າລາວຈະພາທຸກຄົນເລາະໄປທາງເບື້ອງຊ້າຍນີ້ອີກ. ນີ້ ບັນດາບໍລິສັດນີ້ຖືວ່າເຂົ້າມາລົງທຶນຫຼາຍ, ຫຼາຍໆບໍລິສັດຢູ່ໃນເມືອງນີ້. ເສັ້ນນີ້ມັນຈະໄປໃສ່ຕະຫຼາດ. ໂອ້ ບໍລິສັດໄຊນະຄອນ ການໄຟຟ້າ. ບໍລິສັດນີ້ຫຼາຍໆ ແມ່ນຮອດ 40-50 ບໍລິສັດ ເພິ່ນວ່າເຂົ້າມາເຮັດວຽກຢູ່ໃນເມືອງນີ້ ເພື່ອຮັບໃຊ້ ໃຊ້ວຽກການຂຸດຄົ້ນເມືອງທອງນີ້ແຫຼະ. ເມືອງນີ້ຕັ້ງຢູ່ພາກກາງຂອງປະເທດລາວ ຫຼືວ່າຕັ້ງຢູ່ທາງທິດຕາເວັນອອກຂອງແຂວງສະຫວັນນະເຂດ. ເປັນເມືອງພູດອຍ ດິນດຳນ້ຳຊຸ່ມ ຝົນຕົກດຸເດ້. ລ້ຽວຊ້າຍນີ້ກໍຊິອອກສູ່ທາງໝາຍເລກ 28A ເມື່ອກີ້ນີ້ແຫຼະ, ແຕ່ວ່າເສັ້ນທາງທີ່ເຮົາແລ່ນລົດຢູ່ດຽວນີ້ເນີ້ຍ ມັນຈະບໍ່ແມ່ນໄດ໋ພີ່ນ້ອງເອີຍ, ມັນເປັນເສັ້ນທາງຊອຍ, ເສັ້ນທາງຊອຍອ້ອມຮອບຕົວເມືອງ ແລະ ຊອຍຕົວນີ້ມັນຊິຕັດໃສ່ຕະຫຼາດ ແລ້ວກໍບັນດາຮ້ານກາເຟ. ນີ້ ຊິມີອູ່ສ້ອມລົດສ້ອມຫຍັງ ຝັ່ງຊ້າຍມື. ສາຍພູແທ່ງຄຳທີ່ເຮົາແນມເຫັນນີ້ ພູນີ້ກະ ໂອ້ ທອງຄຳຫຼາຍຂະໜາດໃດ. ສຳລັບຄ່າທີ່ພັກນີ້ກໍຈະບໍ່ແພງປານໃດ, ກະລາຄານີ້ກໍສູສີກັນກັບແຕ່ລະຈຸດທົ່ວປະເທດລາວແຫຼະທຸກຄົນເອີຍ, ຍົກເວັ້ນຢູ່ວັງວຽງ ຢູ່ສະຖານທີ່ແຫຼ່ງທ່ອງທ່ຽວທີ່ວ່າດັງໆ ມັນຈະມີລາຄາແພງ. ວັງວຽງ ຫຼືວ່າຫຼວງພະບາງ ຢູ່ຕົວເມືອງຫຼວງພະບາງ ມັນກໍຈະມີໂຮງແຮມລາຄາແພງ ລາຄາຫຼູ. ລົງໄປທາງໃຕ້ກໍຈະເປັນນະຄອນປາກເຊ ແລ້ວກະຣີສອດແຄມນ້ຳຂອງ ນ້ຳໂຂງ. ແຕ່ນີ້ນີ້ລາຄາເລີ່ມຕົ້ນກໍຢູ່ທີ່ 150,000 ກີບ. ເຖິງ 200,000 ເຖິງ 250,000 ກີບ. ໂອ້ ເສັ້ນທາງຕະຫຼາດນີ້ຍັງເປັນຂີ້ຝຸ່ນຢູ່ແຖວນີ້. ເພິ່ນກໍເລີ່ມມີການກໍ່ສ້າງແລ້ວ ແຕ່ວ່າທັນໄດ້ສຳເລັດເທື່ອ. ນີ້ ບໍລິເວນນີ້ຖືວ່າຕະຫຼາດ ຕະຫຼາດນີ້ບ່າວລັດເຄີຍເຂົ້າໄປຖ່າຍສາມສີ່ເທື່ອແລ້ວເດ້. ໂອ້ ດອກຄູນ ບານງາມເລີຍ ຂີ້ຝຸ່ນພິລຶກເລີຍ. ດຽວໄປເບິ່ງລານຈອດລົດຂອງຕະຫຼາດເນາະ ແລ້ວກໍຈະໄປເບິ່ງຟາກອັນນັ້ນ ແຄມຕະຫຼາດວ່າເປັນຈັ່ງໃດ ມີຄົນເຂົ້າຕະຫຼາດຫຼາຍຢູ່ບໍ່ຊ່ວງນີ້. ໂອ້ ກໍມີຢູ່ເດ້ ສັງເກດເຫັນລົດຈັກແຂກຄົນນີ້ມາຈອດຫຼາຍຢູ່ ຢູ່ນີ້ ເປັນຕະຫຼາດທີ່ວ່າໃຫຍ່ທີ່ສຸດໃນຂົງເຂດນີ້ແຫຼະ. ໄປເບິ່ງຟາກອັນນັ້ນອີກ ນີ້ ຢູ່ນີ້ມີຮອດຮ້ານຂາຍລົດຈັກ. ລົດຖີບກໍມີນີ້ ເຕັມເລີຍ. ມາເບິ່ງທາງມື້ນີ້ເປັນແນວໃດ. ໂອ້ ເບິ່ງນີ້ ລົດໃຫຍ່ຈອດບໍ່ຫຼາຍປານໃດ. ເບື້ອງນີ້ສ່ວນຫຼາຍຈະເປັນລົດໃຫຍ່ມັກມາຈອດເບື້ອງນີ້ ຈອດເບື້ອງນີ້ແລ້ວກໍຈະເຂົ້າໄປເລາະຊື້ເຄື່ອງຊື້ຂອງຢູ່ຕະຫຼາດ. ສ່ວນບ່ອນນີ້ຕະຫຼາດຂາຍຂອງກິນບ່ອນນີ້ ນີ້ ໂອ້ ຄົນຫຼາຍຢູ່ທາງໃນ ແຕ່ວ່າມືດກຶບເດ້. ບ່າວລັດຊິບໍ່ພາທຸກຄົນເຂົ້າໄປເບິ່ງເນາະ ເພາະວ່າມັນມືດ ຖ່າຍໄປກະເສຍບັນຍາກາດ. ເຂົາກໍໄຕ້ໄຟຢູ່ ແຕ່ວ່າມັນຍັງມືດ ກ້ອງສູ້ແສງບໍ່ໄດ້. ດຽວໄປເລາະຫຼິ້ນທາງອື່ນອີກ. ໂອ້ ລົດໄຟຟ້າຕິນີ້ເນາະ ຍັງອອກໃໝ່ເນາະ ລຸ້ນນີ້ເນາະ ຄັກເດ້. ຈັກຍີ່ຫໍ້ຫຍັງ ເຊັດ ຍີ່ຫໍ້ເຊັດ ບໍ່ຮູ້ລາຄາເທົ່າໃດ ໜ້າຈະ 10 ປາຍລ້ານກີບພຸ້ນລະ. ແຕ່ຂະໜາດລົດຖີບໄຟຟ້າລຸ້ນອັນນ້ອຍໆ ກໍຍັງວ່າ 4-5 ລ້ານກີບແລ້ວລາຄາມັນ. ແຖວນີ້ຊິມີໄກ່ມີຫຍັງນຳເດີ ຢູ່ຫັ້ນ ເປັນຍ່າງເປັນຍ່າງຢູ່ ເຂົາເຈົ້າຂາຍໝູນ້ອຍໝູກີ້ກໍມີຢູ່ຫັ້ນ ມີເປັດ ເປັດກໍໄດ້ ໃຜຢາກໄດ້ກໍມາເບິ່ງເອົາຢູ່ນີ້ລະສະບາຍ. ເປັດໄກ່ແບບໄກ່ລາດ ເປັດລາດ ເປັດແບບລ້ຽງແບບພື້ນບ້ານນະ ມັນບໍ່ແມ່ນເປັດພັນໄກ່ພັນເດ້. ໂຕ ຂີ້ຝຸ່ນໄງກຸ້ມ ລົດແລ່ນ ຊິເລາະໄປພຸ້ນເລີຍ ເລາະເບິ່ງພຸ້ນແຫຼະ ໄປຮອດໂຊນເມືອງເບິ່ງນັ້ນ. ຕອນນີ້ຍັງເປັນຊ່ວງເດືອນເມສາຢູ່ເດ້ ມື້ນີ້ກໍວັນທີ 26 ແລ້ວ ມື້ນີ້ 26 ຫຼືວ່າ 26 ພາສາໄທ. ພາສາອັງກິດ ມີຫຍັງພາສາອັງກິດນີ້ 26 ບໍພີ່ນ້ອງ 26 ນະ. ໂອ້ ນີ້ເຂົາເຈົ້າມາຊື້ເຄື່ອງຊື້ຂອງ ທັງຕີນລົດໄຖນຳ ເອົາໄປຂາຍຢູ່ພຸ້ນແຫຼະ ເຂດຊົນນະບົດພຸ້ນລະ. ຈາຍອອກສູ່ຊົນນະບົດ. ສອງຟາກຂ້າງທາງນີ້ ສ່ວນຫຼາຍຈະເປັນຮ້ານຂາຍໂທລະສັບ. ໂອ້ ລົດໄຟຟ້ານີ້ ລົດໄຟຟ້າເນາະ. ຖາມເບິ່ງລາຄາ ຍີ່ຫໍ້ດີໆ ເຊັງໄກ່ກໍມີ. ຄັກຢູ່ໃດ໋ ແບບຊີໂນເລີຍ ເປັນລົດນຳເຂົ້າຈາກປະເທດຈີນ. ໂອ້ ຄັກເນາະ. ຊ່ອງໄກ່ ຕົວນີ້ດີໆ. ໂອ້ ຕົວນີ້ຂອງໄທເດ້ເນາະ. ສະບາຍດີ. ໂອ້ ມາເບິ່ງລົດໄຟຟ້ານີ້ ຕົວນີ້ເທົ່າໃດອ້າຍ? 16 ລ້ານກີບ. ອໍ 16 ລ້ານກີບຕົວນີ້. ຄືມີຕົວໜັງສືໄທ ເອົາມາແຕ່ໄທບໍ່ນີ້? ເອົາມາແຕ່ໄທລານບໍ່? ມາແຕ່ຈີນ. ໂອ້ ນີ້ ອາເຍົາ ບໍລິສັດອາເຍົາເນາະ ຜະລິດນີ້ເນາະ ອາເຍົາ ແຕ່ຂຽນເປັນຕົວໄທຊື່ໆ. ຕົວນີ້ເດ້ເທົ່າໃດອ້າຍ? ຮະ 10 ລ້ານກີບເນາະ. ດີໆ ຊ່ອງໄກ່ເດ້ 20 ຫວາ? 12 ລ້ານ 12 ລ້ານກີບ ຊ່ອງໄກ່ເດ້. ໂອ້ ຕົວນີ້ແລ່ນໄວເທົ່າໃດຕົວນີ້? ຈັກກິໂລແມັດຊົ່ວໂມງແລ່ນໄວ? 60 ກິໂລແມັດຕໍ່ຊົ່ວໂມງ. ຕົວນີ້ເທົ່າໃດ? 40 ກິໂລແມັດຊົ່ວໂມງ. ຕົວນີ້ເດ້? 24 ກິໂລແມັດ 90. ໂອ້ ແລ່ນໄວ 90 ກິໂລແມັດເລີຍຕົວນີ້ເນາະ. ໂອ້ ຄັກໆໆ ຕົວນີ້ ໂອ້ ຄັກອີ່ຫຼີເນາະ. ໂອ້ ລາຄາຕາມນີ້ເດີພີ່ນ້ອງເດີນີ້. ໂອ້ ງາມເດີ. ໂອ້ ໃຜຢາກໄດ້ມາເບິ່ງເອົາເດີ ຢູ່ຕະຫຼາດເມືອງວິລະບູລີ ແຂວງສະຫວັນນະເຂດ. ໂອ້ ຄັກໆໆ ເລີຍ. ຂອບໃຈເດີ ຂອບໃຈ. ທຸກຄົນ ຂີ່ລົດເລາະອີກບາດນີ້. ຂີ້ຝຸ່ນເໝືອນເດີມເວີຍ. ຝົນກໍບໍ່ຕົກລົງມາແດ່ເນາະ ໃຫ້ມັນເຊົາຂີ້ຝຸ່ນນີ້. ມື້ຊືນນີ້ຝົນຕົກເດ້ ມື້ຊືນນີ້ ແຫ້ງໆ ເບິດມື້ເລີຍ. ຫຍ້າຈົນຂຽວເບິດຕາມຂອບທາງ. ເອົາ ອົດເອົາ ອີກບໍ່ພໍເທົ່າໃດເດືອນກໍຊິແລ້ວແລ້ວນີ້. ຊິໄດ້ທາງດີແລ້ວບ່ອນນີ້. ເຂົາກຳລັງກໍ່ສ້າງຢູ່ຕົວນີ້ ແຕ່ວ່າບໍ່ທັນໄດ້ສຳເລັດພີ່ນ້ອງເອີຍ. ແຕ່ກ່ອນແຮ່ງເປັນຂຸມເປັນຂຸມຢູ່ແຫຼະແຖວນີ້ນະ ແຕ່ວ່າເພິ່ນອັບເດດໃໝ່ແລ້ວ. ໜ້າຈະລໍໃຫ້ດິນນີ້ແຂງ ດິນນີ້ແໜ້ນກ່ອນບໍ່ ຈຶ່ງມີການເທລາດຢາງມາຕ່ອຍບໍ່ ຫຼືວ່າເທຊີມັງ. ດຽວລໍລຸ້ນນຳກັນ. ຫາກມີການປ່ຽນແປງ ບ່າວລັດຈະມາອັບເດດໃຫ້ທຸກຄົນໄດ້ຕິດຕາມຮັບຊົມນຳກັນ. ປ້ຳນ້ຳມັນເຊື້ອໄຟ ເຊື້ອເພີງ ຢູ່ເມືອງນີ້ຈະມີປະມານສີ່ປ້ຳ ຢູ່ແຖວຕົວເມືອງນີ້ ສີ່ປ້ຳ ໂອ້ ສາມປ້ຳ ປ້ຳນ້ຳມັນ ປ້ຳນ້ຳມັນເຊື້ອໄຟສາມປ້ຳເດີ ຢູ່ຕົວເມືອງ. ສ່ວນອອກນອກໆກໍຊິມີຫຼາຍຢູ່. ຊິເລາະໄປທາງນີ້ ໂຄ້ງຕົວນີ້. ເສັ້ນທາງຊອຍນີ້ມັນຊິມີຮ້ານມິນິມາດນີ້ ອັນນີ້ 50 ແມັດ ຢູ່ຟາກເບື້ອງຊ້າຍມືນີ້ ວິລະບູລີມາດນີ້ ຖືວ່າຮ້ານສະດວກຊື້ແຫຼະ ຈະມີເຄື່ອງຂອງຫຼາຍອັນຫຼາຍຢ່າງເດ້ຢູ່ນີ້. ວັດຢູ່ໂນ້ນ ຕົວນີ້ແຫຼະວັດນະ. ກາງເວັນມື້ນີ້ຜູ້ຄົນຈະງຽບໆ ເພາະວ່າເຂົາໄປເຮັດວຽກຢູ່ບໍລິສັດ ບໍລິສັດຫຼາຍເດ້ຢູ່ເມືອງນີ້. ນີ້ວັດເດ້ ວັດຢູ່ນີ້ແຫຼະ ມີວັດດຽວ. ທົ່ວເມືອງ ທົ່ວຕົວເມືອງ ແຕ່ຢູ່ນອກໆກະມີຫຼາຍຢູ່. ອາກາດກຳລັງເລີ່ມດີຂຶ້ນມາແລ້ວດຽວນີ້. ໂຮງແຮມນີ້ບໍ່ມີເດີພີ່ນ້ອງ ໂຮງແຮມນີ້ ໂຮເທວບໍ່ມີ ມີແຕ່ເກສເຮົາ ເກສເຮົາ ຫຼືວ່າໂຮມສະເຕ ຢູ່ເມືອງນີ້. ເກສເຮົານີ້ມີຫຼາຍ ເກສເຮົານີ້ ໂຮເທວນີ້ບໍ່ມີເດີພີ່ນ້ອງເດີ. ໃຜຢາກມາທ່ຽວກໍຕ້ອງສຶກສາຂໍ້ມູນໄວ້ກ່ອນ. ມີຮ້ານເຄັກຮ້ານຫຍັງ ແຕ່ວ່າຮ້ານທີ່ຫຼາຍທີ່ສຸດຄືຮ້ານຄົນຈີນກັບຮ້ານຄົນຫວຽດນາມ ທີ່ວ່າຂາຍເຄື່ອງໄຟຟ້າ ເຄື່ອງອີເລັກໂທຣນິກ ຂາຍເຄື່ອງກໍ່ສົງກໍ່ສ້າງຫຍັງຕ່າງໆນີ້ ຈະເປັນຮ້ານຄົນຈີນ ແລ້ວກໍຮ້ານຄົນຫວຽດນາມ. ໄປ ມີຮ້ານຕັດຜົມເບື້ອງຂວາມື. ຊິເລາະໄປເບິ່ງໂຊນເມືອງ ເບື້ອງທິດຕາເວັນອອກ ແລ້ວເຮົາຊິແນມເບິ່ງສາຍພູທອງຄຳ ສາຍພູແຫ່ງທອງຄຳ ນັ້ນກໍຄືສາຍພູ ພວກສາຍພູຫີນສົ້ມ. ຮ້ານອາຫານ ເປັນປີ້ງໆ ຍ່າງໆ ອາຫານສຳເລັດ. ຮ້ານອາຫານນີ້ກໍຫຼາຍເດ້. ບັນດາທະນາຄານນີ້ຊິມີທະນາຄານພັດທະນາຊົນນະບົດ, ທະນາຄານການຄ້າ, ທະນາຄານສົ່ງເສີມກະສິກຳ ຢູ່ພາຍໃນຕົວເມືອງນີ້. ຮ້ານແລກປ່ຽນເງິນຕາກໍມີເດີພີ່ນ້ອງເດີ ຊິມີຢູ່ປະມານສອງຮ້ານສາມຮ້ານນີ້ແຫຼະ. ມີສາມຮ້ານ ຢູ່ໂຊນເບື້ອງອັນຕາເວັນຕົກມີຮ້ານໜຶ່ງ ແລ້ວກະຢູ່ກາງເມືອງມີຮ້ານໜຶ່ງ ແລ້ວກະເບື້ອງທິດຕາເວັນອອກມີຮ້ານໜຶ່ງ. ຄລີນິກນີ້ກໍມີຢູ່ ຄລີນິກ ຄືວ່າມີສອງຄລີນິກ ສ່ວນຮ້ານຂາຍຢາກໍມີຫຼາຍ. ນີ້ ລົດນີ້ຊິເຮັດວຽກຢູ່ພຸ້ນແຫຼະ ກ່ຽວກັບເໝືອງທອງຄຳນີ້ແຫຼະ ຕິດໄຟນະ ແມບໆໆໆ ໃນຫຼັງຄາ. ຕອນນີ້ເຮົາໄດ້ກັບລັດມາໃສ່ເສັ້ນທາງໝາຍເລກ 28A ຄືເກົ່າ ແລ້ວເຮົາຈະເລາະໄປຈົນສຸດໂຊນເມືອງເບື້ອງນັ້ນ. ຄ່ຳໆ ລົດຊິຫຼາຍ ປະມານ 4-5 ໂມງແລງ ເປັນຊ່ວງທີ່ເຂົາເຈົ້າເລີກຈາກວຽກ ເລີກຈາກງານ. ຄົນຊິຫຼາຍຊ່ວງນັ້ນ ແລ້ວກໍຊ່ວງເຊົ້າໆ ຕອນ 7 ຫາ 7 ໂມງເຄິ່ງ ຊ່ວງນັ້ນລົດຊິຫຼາຍ. ຄວາມຈິງນີ້ມັນມີຫຼາຍຊອຍນະ ຊອຍທຸກໆຊອຍນີ້ເກືອບວ່າໄດ້ທາງຢາງ ຫຼືວ່າທາງລາດຊີເມັນ ເກືອບທຸກຊອຍວ່າໄດ້. ເມືອງນີ້ເປັນເມືອງພູດອຍຢູ່ ແຕ່ວ່າພື້ນຖານໂຄງລ່າງເຂົາເຈົ້າກໍພັດທະນາດີຢູ່. ຕອນນີ້ເຮົາເລາະມາຮອດເຂດຊົນຕົວເມືອງເບື້ອງຕາເວັນອອກ ຫຼືວ່າທິດຕາເວັນອອກ ເຮົາຈະແນມເຫັນບັນດາສາຍພູກິນຊົມ ແລະ ເຮົາກໍຈະສາມາດແນມເຫັນດ້ວຍຕາເປົ່າວ່າມີການຂຸດຄົ້ນທອງຄຳ. ນີ້ເຫັນບໍ່? ເປັນບໍລິສັດ ອັນນີ້ມີເມືອງທອງຄຳນີ້ກໍບໍລິສັດຕ່າງໆຫຍັງກໍເຂົ້າມາພັດທະນາ ເຂົ້າມາຢູ່ເຂົ້າມາອາໄສ ປະຊາຊົນ ປະຊາກອນ ພໍ່ຄ້າຊາວຂາຍກໍຫຼັ່ງໄຫຼກັນເຂົ້າມາຢ່າງໜາແໜ້ນເລີຍ. ຕອນນີ້ 4 ໂມງຍັງ ຄົນຊິເລີ່ມໆແລ້ວຕອນນີ້. ພໍດີຕົກຮອດປະມານ 5 ໂມງຫາ 7 ໂມງ ຊ່ວງນັ້ນລົດຈະຫຼາຍທຸກຄົນເອີຍ. ອັນນີ້ເຂົາເອີ້ນພູກະດານທອງ ຕົວນີ້ ຈຸດທີ່ເຮົາຢູ່ດຽວນີ້ຄືຈຸດພູກະດານທອງ. ເປັນເມືອງພູດອຍທີ່ສວຍງາມເນາະ. ອາກາດນີ້ຄ່ຳໆມາບໍ່ຈຳເປັນຕ້ອງເປີດແອເດ້. ຖ້າແມ່ນເຮືອນອັນນັ້ນທຳມະດານີ້ພີ່ນ້ອງເອີຍ ເຮືອນໄມ້ທຳມະດານີ້ ເປີດປະຕູອອກມາກໍເຢັນສະບາຍ. ອາບນ້ຳຊິເດິກໆນີ້ແຮງນອນຫຼັບສະບາຍເລີຍ. ເອົາ ສຳລັບວິດີໂອນີ້ກໍຊິໄດ້ຈົບສິ້ນໄວ້ພຽງເທົ່ານີ້ເນາະ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄວ້ໃນຄລິບຕໍ່ໄປເນາະທຸກຄົນເນາະ. ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີ ສະຫວັດດີ ບາຍບາຍ ເຈີກັນຄລິບຕໍ່ໄປ.